ເງິນກີບແຂງຄ່າຂຶ້ນ 0.87% ທຽບກັບໂດລາ ແລະ ອ່ອນຄ່າລົງ 7.90% ເມື່ອທຽບກັບເງິນບາດ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານວັນທີ 26 ທັນວາ 2025 ວ່າ ທະນາຄານກາງສະຫະລັດອາເມລິກາ ໄດ້ປັບຫຼຸດອັດຕາດອກເບ້ຍລົງ 0.25% ຫຼື ຢູ່ໃນລະດັບ 3.50% ຫາ 3.75% ສົ່ງຜົນເຮັດໃຫ້ເງິນໂດລາອ່ອນຄ່າລົງ. ໂດຍປັດໄຈດັ່ງກ່າວໄດ້ສົ່ງຜົນຕໍ່ຄ່າເງິນກີບແຂງຄ່າຂຶ້ນ, ອັດຕາແລກປ່ຽນກີບຕໍ່ໂດລາແຂງຄ່າຂຶ້ນເຖິງ 0.87% ຫຼື ມາເປັນ 21,568 ກີບຕໍ່ໂດລາ ຈາກ 21,757 ກີບຕໍ່ໂດລາໃນທ້າຍປີ 2024. ເງິນບາດທຽບໂດລາແຂງຄ່າທີ່ສຸດໃນຮອບຫຼາຍປີ ຈາກ 34.21 ບາດຕໍ່ໂດລາໃນທ້າຍປີ 2024 ມາເປັນ 31.14 ບາດຕໍ່ໂດລາ ຫຼື ແຂງຄ່າປະມານ 10% ໂດຍສາເຫດມາຈາກສອງປັດໄຈຫຼັກຄື ໜຶ່ງ ການອ່ອນຄ່າຂອງເງິນໂດລາສະຫະລັດຈາກການປັບຫຼຸດອັດຕາດອກເບ້ຍ 0.25% ຢູ່ໃນລະດັບ 3.50% ຫາ 3.75%. ສອງ ປັດໄຈສະເພາະພາຍໃນປະເທດໄທ ທີ່ມີປະລິມານການຊື້ຂາຍຄຳສູງໃນລະດັບທີ່ບໍ່ເຄີຍມີມາກ່ອນ, ເຊິ່ງຄ່າເງິນບາດທຽບໂດລາທີ່ແຂງຄ່າຂຶ້ນ ສົ່ງຜົນເຮັດໃຫ້ອັດຕາແລກປ່ຽນກີບທຽບບາດອ່ອນຄ່າລົງ ເປັນ 685 ກີບທຽບບາດ ຈາກ 631 ກີບທຽບບາດ ຫຼື 7.90% ທຽບໃສ່ທ້າຍປີ 2024.